ບາຍດີພີ່ນ້ອງສູ່ຜູ້ສູ່ຄົນ, ມື້ນີ້ພາພີ່ນ້ອງໄປລອງກ້ອງໃໝ່ ໄປລອງເບິ່ງກັນສັ່ນຊິໄດ້ສ່ຳໃດເນາະ. ໄລຍະທາງກະບໍ່ໄກປານໃດເນາະ, ທີ່ຈິງເຮົາກໍມາໄກ ແຕ່ວ່າຊ່ວງໄລຍະເຮົາຖ່າຍນີ້ ຖ່າຍບໍ່ໄກປານໃດ, ຖ່າຍແຕ່ເມືອງອາດສະພອນ ອອກໄປຫາຈຸດຊຸມເນາະ, ຈຸດຊຸມນາເລົາ. ເບິ່ງວ່າທາງບໍ່ດີແຫຼະ ເວລາຂີ່ລົດຈັກນີ້ ມັນຊິສັ່ນສ່ຳໃດເນາະ. ດຽວໄປລອງເບິ່ງນຳກັນພີ່ນ້ອງ, ຖ້າເປັນແນວໃດກະຝາກຄອມເມັນແດ່ເດີພີ່ນ້ອງເດີ. ມື້ນີ້ເພິ່ນຍົກຍອດເສົາຟ້າຢູ່ວັດບ້ານນາຂາມ ເມືອງອາດສະພອນ ແຂວງສະຫວັນນະເຂດ. ກໍເລີຍຊິໄປທຳບຸນນຳເພິ່ນແດ່ເນາະ. ມື້ນີ້ເພິ່ນກະມີກິນເດ້ມື້ນີ້ເດ້ ມີຫຍັງ ລົ້ມງົວລົ້ມຄວາຍ. ຜ່ານມາເຮົາກໍຂີ່ທາງດີມາແລ້ວເນາະ, ອັນນີ້ເຮົາມາເລີ່ມທາງບໍ່ດີເດ້ບາດນີ້. ສຸດທາງຍ່າງເຮົານີ້ເນາະ, ນັບຈາກນີ້ໄປແລ້ວຈະເປັນທາງແດງ, ກໍຈະມີຂຸມ ມີຊາຍ ມີຝຸ່ນຈັ່ງຊີ້ແຫຼະເນາະ. ມາລອງເບິ່ງນຳກັນວ່າມັນຊິເຕັ້ນ ເວລາລົດເຕັ້ນລົດຫຍັງມັນຊິສັ່ນໆໄດ້ສ່ຳໃດເນາະ. ແຕ່ວ່າກ້ອງນີ້ເຮົາຫ້ອຍຄໍເນາະພີ່ນ້ອງເນາະ, ບໍ່ແມ່ນຕິດໃສ່ລົດເນາະ, ຄັນຕິດໃສ່ລົດມັນສັ່ນ ສັ່ນແຮງເນາະ. ເຮົາລອງເບິ່ງແລ້ວເນາະ, ຕອນນີ້ເຮົາຫ້ອຍຄໍເບິ່ງ ມັນຊິກັນສັ່ນໄດ້ສ່ຳໃດ. ກໍໄດ້. ເອີຍ ຫາກໍຮອດເນາະ ຫາກໍມາຮອດ. ໂອ້ ຂຶ້ນມາເຮືອນ ຂຶ້ນເຮືອນຄົວ. ໂອ້ ມາຮອດປຸບ ເພິ່ນວ່າຊອຍຈຸ ເພິ່ນວ່າສັ່ງໃຫ້ຊອຍຈຸ. ເຈົ້າມາແຍກໄວ້ ເຂົ້າປຸ້ນແລ້ວຍັງບໍ່ໄດ້ກິນ. ກິນແມ່ ຫຍັງອັນນີ້? ນ້ຳເຂົ້າປຸ້ນ. ເອີ ກິນໂລດເຂົ້າປຸ້ນກັນນະ. ໂອ້ ດຽວນີ້ຢູ່ແປ້ງລົງວັດ. ເອີ ເອົາໄວ້ຈັ່ງນີ້ເນາະ. ມາຮອດບໍ່ຈັກ ມີເຂົ້າປຸ້ນປາດພ້ອມ ບຸນບ້ານເດ້ມື້ນີ້. ອັນນີ້ຄືຊີ້ນຄວາຍບໍ? ຊີ້ນໂງ່ນີ້ນະ. ເອີ ຊີ້ນໂງ່ໄດ້ກິນ ໃຜໄດ້ກິນເນາະ ເອີ ລູກຫຼານ ລູກຫຼານໄດ້ກິນ. ຄືວ່າຊີ້ນຄວາຍເນາະ ງົວເນາະ. ເອີ ໄດ້ກິນເອງ ໂງ່ ໂງ່ແຊບ. ອັນນີ້ຕົ້ມ ໂອ້ ຊີ້ນເພິ່ນວ່າເຮັດແຈ່ວຊອຍຈຸ. ເອີ ເບິ່ງ ເບິ່ງ ນີ້ຊີ້ນຫຍັງນີ້? ງົວເຜົາ ເປັນງົວເຜົາຫວາ? ເອົາລົງທາງໃດບໍ່ນີ້? ເປັນນ້ຳເພຍ ເອົາເປັນງົວລະລາຍຕົວນີ້ ປາແດກ. ລົງໃສ່ເລີຍ. ໂອ້ ໃສ່ເລີຍ. ເອເລ ມາພີ່ນ້ອງ ບາດນີ້ ຮຽບຮ້ອຍແລ້ວ ບາດນີ້ເດ້ ກ້ອຍໂດດໆ ກ້ອຍຂົມ ກ້ອຍຂົມ. ກິນກັບບ່າວພົມມານີ້ ແກ້ຄາວພີ່ນ້ອງ ມີແກ້ຄາວນຳອີກເດ້ ມາເດີ ມາເດີ ກຳລັງຊິລົງມືພີ່ນ້ອງ. ເອົາເລີຍພີ່ນ້ອງເດ້ ມາ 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 ສອງຄົນ ໝ່ຳເລີຍ ສອງຄົນນີ້ກໍດີ ໄດ້ລະ ເອີ ມາ ມາ ເອີ ໄດ້ ມາ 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 ມາຊີມເບິ່ງດູ ຊີມຝີມືເບິ່ງດູນີ້. ເຮັດແຕ່ເຄື່ອງໃນບໍ່ຫຼາຍ ຈອກນຳເດີ. ລືມຊື່ ແຊບຄັກ ສາມຄົນ. ກໍມີຂ້າງຫຼັງ. ກໍປີ້ງໃໝ່ກໍແຊບ. ປີ້ງໃໝ່ ປີ້ງ. ໃຫ້ເຈົ້າ. ຫອຍຈາງເລີຍນະ. ແຊບພີ່ນ້ອງ. ເປັນຈັ່ງໃດ ໂອເຄຢູ່ບໍ່? ໂອເຄນະ. ເປັນຫິວຕິ? ກໍຊິເວົ້າຫິວເຂົ້າກໍຄືວ່າກິນແລ້ວເທື່ອໜຶ່ງມື້ເຊົ້າ. ໂອເຄພີ່ນ້ອງ ສຳລັບຄລິບນີ້ກໍຈົບເທົ່ານີ້ກ່ອນ ເຈີກັນຄລິບຕໍ່ໄປພີ່ນ້ອງ.